ຂຶ້ນເບິ່ງ. ໂອເຄ ໄປພີ່ນ້ອງເອີຍ ເຈົ້າ ບັນຍາກາດຈັ່ງແມ່ນຮ້ອນແມ່ນເອົ້າ. ມື້ນີ້ກໍເປັນອີກມື້ໜຶ່ງທີ່ອາກາດມັນຮ້ອນແຮງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບນີ້ ກໍມາຕໍ່ກັນອີກເນາະພີ່ນ້ອງ ກໍຄືທາງອ້າຍຊ່າງເຮົາ ແມ່ນກົບແປ້ນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ສຳບາຍດີເດີ ສຳບາຍດີ. ມັນເປັນແນວໃດ? ບາງ ບາງມັນ ຮະ? ປູແລ້ວບໍ່ນີ້? ປູແລ້ວ. ກໍເລີຍຫາຫ້ອງບາດນີ້. ສະຫຼັບແຜ່ນກໍບໍ່ໄດ້ບໍ່? ຮະ? ບໍ່ ສະຫຼັບແຜ່ນເບິ່ງກ່ອນ ຢ້ານເພື່ອໝ່ອງມັນຫຼຸບມັນນູນ ໝ່ອງຕໍໄມ້ທີ່ເຮົາກໍໃສ່. ນີ້ມັນໜາເຫັນບໍ່? ໂຕເກດບໍ່ແນ່ເນາະ. ມັນບາງ. ນີ້ບາງໝົດນີ້. ນີ້ສະແປນ ອັນນັ້ນກ່ອນ. ຕົວນີ້ມັນ 2 ເຊັນເຄິ່ງພຸ້ນແຫຼະ. ເອົານ້ຳກ້ອນນະ ບໍ່ໄດ້. ໂດຍ ໂດຍ. ປະຕູນະ ວ່າບຸນ ໄປແຊ່ອັນເນາະ ເປັນຕາຢາກເອົາເມືອຄືນແທ້ເດ. ວ່າຫຍອກເດີ ໃສ່ກະຕິກພໍໄດ້ກິນເຢັນໆ ພີ່ນ້ອງເອີຍ. ຍັງໄຄແດ່ ແຕ່ວ່າພໍໄດ້ອັນແປ້ນຂຶ້ນມຸງ ຍັງໃສ່ສູດນີ້ເລີຍບໍ່? ໂທ້ ແຊ່ເຢັນບໍ່? ເອົາເທອອກກ່ອນ ຈະໄດ້ໃສ່ເບິດເດ້ ຊັ້ນບໍ່ເບິດເດ້ນ້ຳກ້ອນ. ແນ່ ແກ້ວບໍ່ດີແລ້ວ ແກ້ວບໍ່ດີແລ້ວບາດນີ້. ສະຫຼັບທາງບໍ່? ເບິດຢູ່ບໍ່? ແລ້ວກໍຈະລອກກະຕິກໃຫຍ່ຢູ່ເດ້. ຮຶບ ພໍມັນຮ້ອນເດ້ມື້ນີ້ກະເນາະ. ອ້າໂທ້ ຄັກແນ່ເດ້. ຖືວ່າໄດ້ໄລ່ປູປີ້ນປູແປ້ນໄປນຳແດ່ລະພີ່ນ້ອງ. ໄປ ຂຶ້ນເບິ່ງເທິງໆກ່ອນຈັກໜ້ອຍ. ຊິປູແປ້ນກ່ອນບໍ່ມື້ນີ້? ແມ່ນ. ຕ້ອງການສ່ວນໃດແດ່ກ່ອນບອກເດີ. ຫຼັງຄານີ້ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ຮຽບຮ້ອຍ ຫາສິລາ ເຮັດພັດລົມກັບມຸງລົດ. ມາ ອັນວ່າຫຼັງຄານີ້ແລ້ວວັດຫຼືບໍ່? ຄວາມຍາວ ຄວາມ ຄວາມຍາວທັນໄດ້ວັດ. ຄວາມຍາວຍັງບໍ່ທັນວັດເນາະ. ໂອເຄ ຕ້ອງການຈະເວົ້າເປັນໄປໄດ້ກໍແມ່ນຫຼັງຄາແລ້ວກ່ອນນີ້ເນາະ. ຫຼັງຄາແລ້ວ ເນາະ. ແລ້ວລາວຊິຂຶ້ນມາມື້ນີ້ ເຫັນວ່າຊັ້ນແຫຼະ ເຫັນເພິ່ນວ່າຊິຂຶ້ນມາມື້ນີ້. ບໍ່ຮູ້ວ່າຊິຮອດຈັກໂມງແຫຼະ. ໂດຍ ມື້ນີ້ຕ້ອງໄປຊື້. ຄຳວ່າອາຈານລາວເພິ່ນຂຶ້ນມາມື້ນີ້ກໍໜ້າຈະເປັນມື້ອື່ນພຸ້ນລະ ໄດ້ຊື້ກໍໄດ້. ເພາະວ່າໃນມຸງນີ້ກໍໄຄຢູ່ ເຮົາເຮັດຂ້າງລ່າງມັນສະດວກສະບາຍເດ້ ເວລາຟ້າລົງຝົນຕົກກໍໂອເຄຫັ້ນນະ. ເພາະວ່າທາງເທິງເຮົາມຸງແລ້ວກໍມັນນີ້. ໂດຍ ໂດຍ. ຂຶ້ນເບິ່ງກ່ອນພີ່ນ້ອງ. ອຶບ ອຶບ. ມັນບາງບໍ່? ບໍ່ສະດັບໄປເບິ່ງ. ເອົາໃຫ້ເຈັບໆໂລດເດີ ເພື່ອມັນຫ່ຽວເດີ. ໃຫ້ມັນຂຸດ ໃຫ້ມັນເຈັບໆແດ່. ບໍ່ແມ່ນຫຍັງດອກ ບັດມັນຫ່ຽວພຸ້ນລະ ມັນຊິຫ່າງ. ໂອ້ ສາໂທ້ ສາວສ່ຳນ້ອຍນີ້ ສະບາຍດີ. ເອີຍ ຂຶ້ນມາເບິ່ງເດີ ຂຶ້ນມາເບິ່ງ. ເບິ່ງຕົກເດີ. ໄດ້ປູແປ້ນແລ້ວບາດນີ້. ເອົາ ເຮັດໄມ້ໃຫ້ລາວບ່າວແດ່. ໂອ້ ແຕ່ງໂຕເຮັດເສື້ອລາຍມາຖ່າຍຢູ່ແທ້ມື້ນີ້. ຮະ? ເອົາ ບອກເພິ່ນນຳ ໃຫ້ເອົາໃຫ້ເຮົາເຈັບໆແດ່ເດີ ວ່ານີ້. ເພື່ອອັນໄມ້ມັນຫ່ຽວ. ໃກ້ລະ ໃກ້ລະ. ຫຼົບໄປພຸ້ນລະ ຫຼົບໄປພຸ້ນ. ເຂົາພຸ້ນມາແລ້ວມື້ເຊົ້ານີ້ ຍັງບໍ່ເຫັນບໍ່? ກິນແລ້ວເຂົ້ານະ? ກິນແລ້ວ. ໄດ້ຫຍັງກິນ? ໜໍ່ໄມ້ ມື້ວານນີ້. ໜໍ່ໄມ້. ຍັງບໍ່ເບິດຢູ່. ຈັກແນ່ເດ້ຊະເນາະ. ຕະປອກຕະປູພໍຢູ່ນ້ອຍເນາະ ພໍຢູ່ເນາະ. ຮະ? ຕະປູແປດບໍ່ພໍບໍ່? ໃຊ້ເສັ້ນຟ້າເດ້. ແຕ່ກະຊິຍັງຂາດຕະປູແປດຫັ້ນ ແຕ່ວ່າໂຕຕີແປ້ນນີ້ພໍໄດ້ຢູ່ບໍ່? ໄດ້ ໂອເຄ ໂອເຄ. ຮ້ອນແທ້ບາດນີ້ ໄປເຮີ້ຍ ລົງຂ້າງລ່າງ. ບໍ່ໄຫວແລ້ວ ປ່ອຍໃຫ້ທາງອ້າຍເພິ່ນຈັດການໂລດ ດຽວຈະຄ່ອຍຂຶ້ນມາເບິ່ງໃໝ່. ໂອ້ຍ ຮ້ອນອີ່ຫຼີ ຖ້າໄປມຸງຫຼັງຄາແລ້ວກໍໄຄຢູ່. ອໍ ໂຕ ຫຍັງນະ? ຮ້ອນ ຮ້ອນແລ້ວ. ຈັງຫວະມີໄຟນຳແດ່ນີ້ເນາະ. ໂອ້ຍ ຄວັນພີ່ນ້ອງເອີຍ ມາພີ້ລະ ຄວັນຈັບ. ເກັບເອົາອັນນີ້ ອັນແຫຼມໆນີ້ຫຼາຍ ກອງໄວ້ພຸ້ນນະ. ພຸ້ນ ພຸ້ນ ຈັກໜ່ອຍມັນອັນນັ້ນ ທຳຄວາມສະອາດເອົາໄວ້. ກອງໄວ້ເປັນຈຸດເປັນຈຸດນະ. ບໍ່ແມ່ນຫຍັງພີ່ນ້ອງເອີຍ ຍ່າງໄປຍ່າງມາ ໄປເຕະນັ້ນ ໂອ້ຍ ເອົາອີກແຫຼະ. ກອງໄວ້ຈັກເທື່ອລະ. ເກັບລົດນ້ອຍໆແນວນີ້ໄວ້ໄປອ້ອຍຟົງອ້ອຍໄຟນີ້ ຈຸໄຟນີ້ກໍໂອເຄແຫຼະ. ເມື່ອຍແຫຼະ ສາຍ ຮ້ອນ ຮ້ອນບໍ່? ເກັບໃຫ້ເກັບຢູ່ຮົ່ມຢູ່ໃນນັ້ນ ນີ້ເກັບເອົາໄປໂລດນີ້ນະພວກ ຮ້ອນ. ບາດແລ້ວເຮົາໄປຈຸໄຟນີ້ກໍໄດ້ນີ້ນະ. ໂອ້ຍ ບາດແລ້ວກໍຢ່າໃຫ້ເດັກນ້ອຍຫຼິ້ນແລ້ວເວາະ ເພິ່ນຫຼິ້ນແລ້ວກໍໃຫ້ເພິ່ນເກັບວ່າແນວນີ້ເດີ. ເພາະວ່າຕັດກຽນນີ້ກໍຄືຊິນັ້ນແຫຼະລະ ພີ່ນ້ອງເອີຍ. ຕົວນີ້ເພິ່ນໃຊ້ຢູ່ຕົວນີ້. ແລ້ວກໍຊິໄດ້ນອນເຮືອນງາມແຫຼະ ເນາະດາວ. ບ້ານລະບ່າວເມືອມື້ນີ້. ຮະ? ລະບ່າວເມືອ. ເຈົ້າ. ລະວ່າຊິເດີນທາງມື້ນີ້ ຫາກແຕ່ວ່າຈະເປັນຊ່ວງແລງໆພຸ້ນດອກ. ອາຈານລາວຂຶ້ນມາແລ້ວ. ມື້ນີ້ແຫຼະ. ມື້ນີ້ລາວມາ. ມື້ນີ້ເພິ່ນມາ ມາບ່າວບຸນສາລະວັນລະ ມາປ່ຽນກັນເດ້ ສະຫຼັບສັບປ່ຽນກັນເມືອເດ້. ຜູ້ເມືອຜູ້ຢູ່ຄອຍເບິ່ງງານນີ້ແລ້ວ ເຮືອນເຈົ້ານີ້ແຫຼະ. ຕົວໃດມັນບໍ່ງາມ ບອກເພິ່ນນຳກໍໄດ້ເດີ ບອກເພິ່ນນຳກໍໄດ້ ເພາະວ່າໃຫ້ແກ້ ຄຳວ່າຕົວໃດຜິດພາດກໍໃຫ້ແກ້ໃນຊ່ວງທີ່ເຮັດນີ້ແຫຼະພີ່ນ້ອງ ໃຫ້ບອກກ່ອນ ຊ່ວງເພິ່ນລົງມືເຮັດມືທຳນີ້ແຫຼະ. ແຕ່ວ່າແລ້ວຮຽບຮ້ອຍແລ້ວມັນຍາກໆ. ຄັກລະບາດນີ້ ນີ້ລະ ລາວຂຶ້ນ ລາວບ່າວຂຶ້ນເມື່ອວານນີ້ ຕົ້ນນີ້ແຫຼະ. ຕົ້ນໃດ? ນີ້ແຫຼະ ຕົ້ນບັກຍົມນີ້ ເມື່ອວານ. ຂ້ອຍຄືບໍ່ເຫັນ. ອັນ ເຈົ້າວ່າໃຜອັນດຶງງານັ້ນລົງນະ ເຫັນບໍ່ນະ? ລາວບ່າວໄດ້ຂຶ້ນເມື່ອວານນີ້ ຂຶ້ນໄປເອົາບັກຍົມມາກິນເລີຍ ອີ່ຫຼີ. ໂດນ ລາວບ່າວຂຶ້ນຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງຢູ່ເທິງພຸ້ນ ຂຶ້ນກົກຍົມນຳໃດ? ຖ່າຍນີ້ນະ. ເອົ້າ ບໍ່ເຫັນບໍ່? ເຈົ້າບໍ່ເຫັນບໍ່? ເວົ້າ ວານນີ້ຄືເຫັນຢູ່ ລາວບ່າວຈະຈັບກ້ອງ ລາວບ່າວໃຫ້ຮັບກ້ອງເອົານຳລາວບ່າວຢູ່. ເອົາຢູ່ເຮືອນນະ. ອ້າວ ແລ້ວບໍ່ໄດ້ຂຶ້ນນີ້. ຢູ່ພີ້ລາວບ່າວກໍຂຶ້ນກົກຍົມນີ້. ເຂົາບໍ່ເຫັນ. ຕອນນີ້ເຈົ້າບໍ່ເຫັນ ຕອນລາວບ່າວຂຶ້ນກົກຍົມ ຂຶ້ນຢູ່. ບັດແລ້ວໂດດ ອຶ້ງດຶ້ງຢູ່ເນາະ ໃຈດີເນາະ. ບັດນັ້ນຂຶ້ນໂຄງມາຫຍັງຮຽບຮ້ອຍເນາະ. ໂອ້ ຄັກພີ່ນ້ອງ ຜູ້ດີງາມ. ໂອ້ ຄົນງານມາເພີ່ມອີກເນາະ ມື້ນີ້ເນາະ ລືມເບິ່ງໄດ໋ນີ້ ແມ່ນບໍ່? ຍັງເຫຼືອຈັກຄົນ ປັດຈຸບັນນະ? ສອງຄົນ. ໂອ້ຍ ເຫງົາເລີຍບາດນີ້. ລູກນ້ອງເຮົາມາເພີ່ມອີກ ທັງເບິດຫົກຄົນນະ ທີມງານເຮົານະ. ໄປໃສກໍບໍ່ໄດ້ພີ່ນ້ອງ ຮ້ອນແທ້ໆເນາະ ອາກາດ. ປ້າດ ໃສແມ່ເຈົ້າໄປໃສນະ? ໄປຢູ່ບ້ານຮົ່ມ. ໄປດີຢູ່ຮົ່ມກົກກະດານງາຫັ້ນບໍ່? ຕາຍ ບໍ່ຕູນບໍ່ເຫັນໄດ້ພີ່ນ້ອງເອີຍ ຄືບໍ່ເຫັນປາກເຫັນເວົ້າໄປຊັ້ນ. ໂອ້ ບໍ່ເຫັນຕີເງິນຫຍັງເລີຍ ບໍ່ໄດ້ຖາມຈັກທີນີ້. ລາວບໍ່ໄດ້ໄປທາງໃດ? ຮະ? ມັນຮ້ອນ ໃຫ້ລາວບ່າວເຮັດແນວໃດຊະ? ບໍ່ ມັນຮ້ອນ ໃຫ້ລາວບ່າວເຮັດແນວໃດຊັ້ນ? ອາບນ້ຳ. ຄືວ່າແລ້ວເພິ່ນບໍ່ອາບນ້ຳແຕ່ເຊົ້າເນາະ ເພິ່ນບໍ່ອາບແຫຼະ ຂະໜາດວ່າຢູ່ຮົ່ມນີ້ເດ້ນີ້. ເປັນຈັ່ງໃດໂທລະສັບໃໝ່ໃຊ້ດີຢູ່ບໍ່? ໂດຍ. ສຳຜັດໄປຍັງງ່າຍຢູ່ບໍ່? ຢ້ານວ່າມັນບໍ່ງ່າຍ ມັນຄ້າງມັນຫຍັງນີ້ກະ ໜ້າຈໍມັນເສື່ອມບໍ່? ສາກແບັດບໍ່ເຂົ້າບໍ່? ດຽວລະບ່າວຊິເອົາໄປໃຫ້ຮ້ານເພິ່ນເບິ່ງ ເພິ່ນຮັບປະກັນຢູ່ ໄດ້ຢູ່ເນາະ. ໂດຍ. ດີລະ ດີລະ ມີແຕ່ໃຊ້ກະໃຫ້ຮັກສາເອົາ ໃຊ້ໃຫ້ມັນພຽນ ໃຊ້ແບບນັ້ນແຫຼະ ໃຫ້ເບິ່ງນັ້ນແຫຼະເນາະ. ໂອ້ ຄືຂະຫຍັນແທ້ ແຕ່ຈິງ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ທາງເຮືອນນ້ອງເພິ່ນກໍໄດ້ ຍັງເຫຼືອເຮືອນນ້ອງໃຈດີ ຈາກຄວາມຝັນກໍຊິກາຍເປັນຄວາມຈິງລະບາດນີ້ເນາະ. ແລ້ວຫັ້ນກໍ ໂອ້ຍ ພີ່ນ້ອງເອີຍ ທີ່ເພິ່ນກໍກະບາດເປັນນ້ອງລ້ຽງແລ້ວວ່າຊັ້ນ ຍັງບໍ່ມີຂ່າວດີນຳໝູ່ວ່າຊັ້ນເນາະ. ກໍເບິ່ງໄປນຳກັນນີ້ແຫຼະພີ່ນ້ອງເອີຍ ນ້ອງປັອບນຳແດ່ ເປັນຮອດຈອດເຖິງ ກໍແມ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນເນາະ. ພໍແຫ້ງລະ ກິນບໍ່ນ້ຳ? ເອີ ມາເອົາຊະ ເອົາ ທີ່ຢູ່ກັນ ແມ່ນເດ້ພີ່ນ້ອງ ຮ້ອນແທ້ໆ. ໂອ້ ມັນແດດແຮງ. ເອີ ເຈົ້າຊິໄປລີ້ຢູ່ໃສມັນຈັ່ງຊິເຢັນ? ຮະ? ບໍ່ຮູ້ລະ. ລີ້ຢູ່ໃສ? ເອີ ເອົານ້ຳໃຫ້ຫຼ້າເພິ່ນກ່ອນ ລະບ່າວມີ ເອີ ສອງອັນໃຫ້ເລືອກ ໂອ້ ສັບປະລົດ ໝາກນັດ. ອັນນີ້ ເອົາໃຫ້ເລືອກໂລດນະ. ເບິ່ງກ່ອນ ເບິ່ງກ່ອນ ນະ ເອົາເລືອກເອົາ. ເອົາ ເບິ່ງກ່ອນເດ້. ຕໍລີ້ ຕົວນີ້ເດ້. ບໍ່ຫຼາຍ ຕົວໃດແຊບ ແຊບເບິດ ເນາະ ແລ້ວແຕ່ຜູ້ມັກເດ້ນະ. ຫາກແຊບເບິດນະ ລະບ່າວຊື້ມານະ. ນີ້ກໍສັບປະລົດນີ້ກະ ຫຼືວ່າໝາກນັດ. ສະບາຍດີບໍ່ໄດ້? ເອົາເລີຍ ຮະ? ບໍ່ໄດ້ ເອົາເລີຍຕົວນີ້. ເອີ ເລືອກຕົວນັ້ນ ເລືອກ ແລ້ວແຕ່ໂຕ. ແລ້ວແຕ່ໂຕແຫຼະ. ເອົາເລືອກຕົວນີ້ຊະ. ເອີ ຄິດຍາກແທ້ບາດນີ້ ໂອ້ຍເນາະ. ຂອບໃຈເດີນະປ້າ. ໂດຍ ຊີມເບິ່ງ ເປັນແນວໃດລົດຊາດ? ຊີມເບິ່ງ. ອ້າ ຮ້ອນດີບໍ່ໄດ້ເອີຍ ບໍ່ໄຫວແລ້ວດຽວນີ້. ແຊບ ແຊບຢູ່ບໍ່? ດີລະ ແຊບກໍໄດ້. ດຽວລະບ່າວຊິເຄື່ອນລົດກ່ອນ ເຄື່ອນຍ້າຍລົດກ່ອນ ມັນແດດພີ່ນ້ອງເອີຍ ຈັກໜ້ອຍກໍຮ້ອນເດ້ນີ້ ແດດຍອມຈໍມາ ຈໍມາແຫຼະ. ຮະ? ເຄື່ອນບໍ່? ເຄື່ອນລົດ. ເຫຼືຢ່າງເບິ່ງເຮືອນຈັກນິດຈັກໜ້ອຍເດີຫຼ້າເດີ. ມາໃໝ່ລະບ່າວ ຖ່າຍໃຫ້ພີ່ນ້ອງ FC ເພິ່ນໄດ້ເບິ່ງກ່ອນ. ໄປ ຢູ່ດີມີແຮງ. ສະບາຍດີ ສະບາຍດີ. ໂອ້ຍ ເລັບປານນັ້ນເນາະ. ໄປພີ່ນ້ອງ ດຽວບ່າວຕູນພາເບິ່ງພາຊົມນຳກັນອີກຮອບໜຶ່ງເນາະ ສຳລັບເຮືອນນ້ອງໃຈດີ. ໃຈດີ ໄປທາງໃດດີບາດນີ້? ໄປບໍ່ໄດ້ແລ້ວທາງນີ້ ຈອດຕັນກັນແນວນີ້. ປ່ຽນໃໝ່ທາງນີ້ກ່ອນ. ໂອ້ ເກັ່ງເດ້ ມາບາດນີ້ພີ່ນ້ອງ. ຊິແລ້ວເດີ ຄົບໃໝ່ເນາະ. ຂໍໂທດຂໍອະໄພຫຼາຍໆ. ຮະ ນີ້ແຫຼະ. ໂອເຄ ພີ່ນ້ອງເອີຍ ທາງບ່າວຕູນຊິໄດ້ຂໍຕົວລ່ຳລາກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ. ຈົບຄລິບ ປິດຄລິບກ່ອນເນາະ. ຢູ່ດີມີແຮງພີ່ນ້ອງ, ພົບເຈີກັນຄລິບໜ້າ. ເປັນແນວໃດເນາະ ດຽວທາງບ່າວຕູນອັບເດດໃຫ້ເບິ່ງໃຫ້ຊົມນຳກັນອີກຮອບໜຶ່ງ. ແປ້ນນີ້ກໍປ້າເນາະ ຕົວໃດມັນບໍ່ໄດ້ລະລັບກໍບໍ່ຟ້າວເອົາໃສ່ອ້າຍເອີຍ. ວ່າໄມ້ແປ້ນນະວ່າ ມັນໜາໂພດ. ຕົວໃດມັນບໍ່ໄດ້ລະລັບ ດຽວເຮົາຫາເອົາຕົວແຜ່ນມັນໃກ້ຄຽງນະໃສ່ກ່ອນ. ແຕ່ເຮັດຈັ່ງໃດກໍໄດ້ເດີ ອັນໃຫ້ແນບຊິດທີ່ສຸດເດີ. ເຈົ້າຊິຮູ້ຢູ່ດອກ ເຮືອນເຈົ້າກໍເຄີຍເຮັດຢູ່ເດ້ ວ່າມັນແຫ້ງມັນຫ່ຽວນັ້ນ. ບອກໃຫ້ລາວອັນປູແປ້ນໃຫ້ມັນຊິດແດ່ພີ່ນ້ອງເອີຍ. ຊັ້ນລະບໍ່ໄດ້ ມັນບໍ່ແມ່ນຫຍັງ ຄັນເຮົາປູໃຫ້ຊິດໄວ້ນີ້ເພື່ອໄມ້ມັນແຫ້ງ ແຕ່ວ່າເຮົາປູຫ່າງແລ້ວບັດມັນແຫ້ງແຮ່ງຊິຫ່າງພີ່ນ້ອງເນາະ. ເພາະສະນັ້ນແລ້ວເຮັດຊິດໆໄວ້ລະດີພີ່ນ້ອງເອີຍ ກັນໄວ້ເນາະ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ສຳບາຍດີເດີ.